ຈ້າເອ ສະບາຍດີ. ໜາວແຮງ. ຫາກັນແລ້ວວຽກຫວາ? ແມ່ນ ອາບນ້ຳ. ເອົານີ້ມາຕ້ອນກ່ອນ ເອົາຂອງຕ້ອນກ່ອນ. ເພິ່ນຢູ່ເຮືອນຕິບໍ? ອ້າຍວ່າຊິຍ່າງເຂົ້າພຸ້ນຢູ່. ແລ້ວຊິເອົາໃຫ້. ດຽວອັນນີ້ ຕອນນ້ອງຈ້ອຍອັນນີ້ເດີ. ນີ້ ຊີ້ນໝູ. ກຳລັງລົມກັບບ່າວຕ້ອມພີ່ນ້ອງ ຫຼັງຈາກທີ່ບ່າວຕຽງຄຳໄປຫາເຮືອນເພິ່ນ ກຳລັງລົມເລີຍ. ຕອນນີ້ກຳລັງເຂົ້າວຽກບໍ່ນີ້? ແມ່ນແລ້ວ ແມ່ນແລ້ວ. ໂອ້ ເບິ່ງໜ້າວຽກເພິ່ນພີ່ນ້ອງ. ສັນຍານ ໜ້າຈະເປັນສັນຍານຂອງບ່າວຕຽງ. ມັນຢູ່ແຄມຂອງ. ຈະເປັນສັນຍານຂອງຂ້ອຍບໍ່ຂອງເຈົ້າ? ຂອງຂ້ອຍ ຂອງຂ້ອຍ. ຢູ່ທະເລໜ້ອຍເນາະ. ຟັງສຽງລະຄິດຮອດເນາະ ຄິດຮອດບ່າວຕ້ອມ. ໂອ້ ນີ້ທາງຫຼັງມັນແມ່ນບໍ່ນີ້? ແມ່ນ ອັນນີ້ທາງຫຼັງ. ບໍ່ເປັນຫຍັງ ກໍອັນນີ້ບັນທຶກໜ້າຈໍໄວ້. ອັນນີ້ກ້ອງວົງຈອນ ນີ້ກ້ອງວົງຈອນ. ອັນນີ້ຫ້ອງເຄື່ອງ. ນີ້ໝ່ອງຂ້ອຍເຮັດວຽກ ນີ້ ອັນນີ້ກໍ ອັນນີ້ຈັບໄວ້ ອັນນີ້ຂ້າງເຮືອ ອັນນີ້ຫົວເຮືອ. ທ້າຍເຮືອ ນີ້ທ້າຍເຮືອ ທ້າຍເຮືອ ເຫັນໝົດລະ ຮອບລຳວ່າຜູ້ໃດເຮັດອີ່ຫຍັງແດ່ ຢູ່ຈັ່ງໃດແດ່. ແຕ່ຢູ່ພື້ນໜ້າວຽກເພິ່ນກໍແບບນີ້ພີ່ນ້ອງ. ເນາະ ກະອີກຈັກມື້ຈັ່ງກັບມາທ່າເຮືອຢູ່ໄທ? ວັນທີ 7 ໜ້າຈະວັນທີ 7 7 ຫຼື 10 ນີ້ແຫຼະ ວັນທີ 7 ວັນທີ 7 ທາງເຮົາກໍຂ້າມມານະຄອນເນາະ ໜ້າຈະໄດ້ຂ້າມມານະຄອນ. ຕອບບໍ່ທັນຖືກ ມັນຕອບບໍ່ຖືກ ບອກວ່າມື້ໃດ ເພາະວ່າ ມັນແລ້ວແຕ່ເນາະ ແລ້ວແຕ່ໜ້າງານ. ສັນຍານເພິ່ນພີ່ນ້ອງ. ສັນຍານມັນບໍ່ດີ ສັນຍານມັນບໍ່ດີ. ຂະໜາດຂ້ອຍນີ້ລະ ຕອນນີ້ກໍ 8,000 ພຸ້ນລະເດ້ 8,000 ບາດລະເດ. ອໍ ເດືອນລະ 8,000 ພຸ້ນນະ. ຄ່າເນັດລະ ຄ່າເນັດ ບາງເດືອນເປັນໝື່ນ ບໍ່ເຜື່ອຢູ່ພີ້ເນາະ ເດືອນລະແສນ ຢູ່ລາວ. ດຽວຕອນນີ້ກຳລັງຊິເຂົ້າໄປລາຍງານຕົວອອກໄປ ອອກນອກປະເທດກ່ອນ. ສັນຍານເພິ່ນບໍ່ດີ. ພຸ້ນນະ ມາດຕະຖານວ່າ. ສັນຍານບໍ່ດີ ວາງກ່ອນ. ດຽວເຮົາໄປເຈີກັນຢູ່ພຸ້ນເນາະ ພີ່ນ້ອງເນາະ ຢູ່ຝັ່ງໄທພຸ້ນລະ. ດີໄດ້ລົມກັບບ່າວຕ້ອມໃນ EP ກ່ອນ ກະລົມກັບໄປຫານ້ອງຈ້ອຍຢູ່ບ້ານ. ນີ້ເຮົາຊິຂ້າມໄປຝັ່ງໄທ ແຕ່ຕອນແລງເຮົາກະຊິກັບມາຄືເກົ່າ. ຖ້າໃຫ້ເພິ່ນແຈ້ງກ່ອນ ຖ້ຽວແລກ ໜ້າຈະເຮືອເຫຼັ້ມນີ້ແຫຼະເນາະ. ໄປ ນັ່ງຢູ່ເຮືອຖ້າເລີຍກໍໄດ້. ຈອງທີ່ ອ້າວ ເຈົ້າຄືບໍ່ເອົາໃບນີ້ນຳເນາະ? ໃບ ໂຕນີ້ໃບປີ້ເຮືອບໍ? ປີ້ເຮືອແມ່ນ. ເອົາຢູ່ບ່ອນທາງລົງເດ້ ສະໂພສຸດລາຍ ຄືບໍ່ຈັບອັນ ໄປ ຂ້າມມາທາງຝັ່ງນະຄອນພະນົມແລ້ວພີ່ນ້ອງ. ຮູ້ສຶກວ່າເພິ່ນຫຼໍ່ຂຶ້ນເນາະ. ມື້ນີ້ມາສອງຜົວເມຍ ເດັກນ້ອຍບໍ່ໄດ້ມານຳພີ່ນ້ອງ. ຄຸນລຸງທາຕີເພິ່ນຖ້າແລ້ວ. ໄປ ຊື້ນ້ຳບໍ່? ນ້ຳດື່ມ ຕົວເຢັນເລີຍນະ. ໄປເດີ. ໂດຍ ສຳບາຍດີ ໄດ້ຂາຍດີເນາະ. ສຳບາຍດີ ສະຫວັດດີ. ໂຕນ້ອຍມານຳ ແລ້ວກໍອ້າຍລະດີໃຈ. ໂອ້ຍ ໃຫ້ ວ່າ ວ່າຄິດຮອດຄຸນລຸງທາຕີກັບຄຸນລຸງສົມໄຊວ່າຊັ້ນ. ວ່າ ຄຸນລຸງສົມໄຊນີ້ບໍ່ເຄີຍເຫັນໜ້າຈັກເທື່ອໃດ. ຜູ້ໃດ? ເພິ່ນຝາກແຕ່ຂອງມາໃຫ້. ເພິ່ນຝາກແຕ່ຂອງມາໃຫ້ ເພິ່ນລະຈົ່ມໃຫ້. ໄປ ເຮົາ ເອົາ ເຊີນ. ໂອ້ຍ ໂອ້ຍ ຂາຍລະ ຂາຍໜ້າ. ຮະ ແມ່ນຫວາ? ໂອ້ຍ ໄປຂາຍຕູ້ ໄປຂາຍຕູ້ໃຫ້ ໄປຂາຍຜິດຄັນ. ລົງລົດ ໄປດຶງປະຕູລົດເຂົາ ໄປດຶງປະຕູລົດເຂົາ. ດີແລ້ວແມ່ນມັນບໍ່ຮ້ອງເນາະ. ໂອ້ຍ ຄົນຊິລັກລົດ ເຂົາຊິວ່າຊັ້ນລະເນາະ. ຊິໄປກິນເຝີບໍ່? ວ່າຢາກ ໂອ້ ຄິດຮອດເຝີລາວ ແຊບຄັກ. ໂອ້ຍ ເຝີຄຸນຍາຍຫັ້ນເນາະ. ເຝີຄຸນຍາຍຫັ້ນນະ ເຮັດແຊບໂພດ. ຢູ່ແຕ່ຝັ່ງລາວກໍຄິດຮອດ. ບອກເພິ່ນລົດຄວາມແຊບລົງແດ່. ຊິພາໄປອີກດ້ານໜຶ່ງເລີຍ ແຊບກວ່ານີ້ອີກ. ບໍ່ ເອົາໄປຊະ ໄປເບິ່ງກ່ອນ ໃຫ້ມັນເຫັນ ໃຫ້ມັນເຫັນຫຼາຍບ່ອນແດ່. ມັນໝົດຍັງບໍ່? ເນາະ ສ່ຳນີ້ລະຢາກເບິດແລ້ວເນາະ. ນີ້ຄືນະຄອນພະນົມເນາະ. ໂອ້ຍ ກໍຈົ່ມຄິດຮອດ ບໍ່ແມ່ນທຳມະດາເດ້ ອ້າຍນ້ອຍໆ. ອ້າຍກໍໄປ ພາເພິ່ນມາ ໄປໄອ້ບ້ານດຸງ ໄປພະຍານາກ. ໂອ້ ເສຍດາຍເດ້ ໄວ້ ມື້ທ່ຽວກ່ອນນະ ເພິ່ນຂ້າມໄປເປັນໃດ ເປັນໃດ? ຈັກ ອ້າຍກໍຮູ້ນະ. ເຮົາກໍບໍ່ໄດ້ອັນນັ້ນ ເຮົາກໍມີແຕ່ຕິດຕໍ່ໃຫ້. ບໍ່ເປັນຫຍັງ ຕິດຕໍ່ໃຫ້ແລ້ວກໍໂອເຄແລ້ວ. ເຂົາເອົາຂອງພວກເຂົ້າຈອກເຂົ້າຈີ່ມາຝາກຢູ່. ເດັກນ້ອຍທີ່ທຳງານເມຍນີ້ແຫຼະ. ເພິ່ນວ່າ ສາທາລະນະສຸກ ເພິ່ນວ່າ ຮັບ ດຽວຊິບໍລິການແຂກເຈົ້າໃຫ້ດີໆເດີ ເພິ່ນວ່າ ເພາະວ່າເພິ່ນເຮັດລົດຕູ້ທົວ. ເຮົາກໍບໍ່ໄດ້ຖາມອີ່ຫຍັງ ໃຫ້ເພິ່ນລົມລາຍລະອຽດກັນເອງຫັ້ນນະ. ພຽງແຕ່ບອກເພິ່ນວ່າເບິ່ງແຂກບໍ່ຕຽງແດ່ເດີ. ຮ້ານຫຼາຍເນາະ ແຖວນີ້ເນາະ. ມາແຕ່ລະເທື່ອກະໃຊ້ບໍລິການນີ້ແຫຼະ. ຄັນມາໜ້ອຍກະເພິ່ນຊິເອົາລົດເກັງເພິ່ນມາ, ແຕ່ວ່າຄັນມາຫຼາຍໆແດ່ກະແມ່ນລົດຕູ້ບໍລິການ ລົດຕູ້ນຳທ່ຽວ ພີ່ນ້ອງເອີຍ. ທາງຣີສອດເພິ່ນມີຄົບເລີຍ ທັງລົດຕູ້ພາທ່ຽວນະຄອນພະນົມນີ້ ຣີສອດມີໃຫ້ພ້ອມເນາະ. ພໍ່ໃຫຍ່ກຳລັງເຮັດຣີສອດອີກຫ້ອງໜຶ່ງ. ກຳລັງລົງເສົານີ້ ເພີ່ມເນາະ. ແມ່ນ ທຳເພີ່ມອີກ. ນະຄອນພະນົມນີ້ກໍຈະເປັນຈັງຫວັດທີ່ສວຍງາມເນາະ ເພາະວ່າເປັນຈຸດຊົມວິວທາງຝັ່ງລາວ. ທາງຝັ່ງລາວກໍຊິມີ ວິວພູເຂົາໃຫ້ທາງຝັ່ງນະຄອນພະນົມນີ້ໄດ້ເບິ່ງໄດ້ຊົມ. ຕົວນີ້ເປັນວັດໃຫຍ່ ວັດຫຼັກຂອງນະຄອນພະນົມແມ່ນບໍ່? ບໍ່ແມ່ນ ລະບໍ່ ວັດຕົວພຸ້ນເນາະ ວັດໃກ້ໆ ວັດ ໂອ້ຍ ຫຼາຍວັດ ວັດທີ່ໃຫຍ່ໆນີ້ເນາະ. ນີ້ ຮ້ານນີ້ກະແຊບສຸດໃນນະຄອນພະນົມ. ຮ້ານນີ້ບໍ່? ແມ່ນ ໄປ ໂອ້ ໄປ ເອົາ ລອງຊີມເບິ່ງ ລອງຊີມ ລອງຊີມ. ດຽວມາເບິ່ງຮ້ານແຊບ ມີແຕ່ໝູ ສາມ ໂອ້ ໝູ ໝູລ້ວນ ໆ ເນື້ອໝົດແລ້ວໃຊ່ໄໝ? ແມ່ນ ລູກຊີ້ນບໍ່ເຫຼືອເລີຍບໍ່? ລູກຊີ້ນເນື້ອ ຊີ້ນເນື້ອດຽວໃສ່ໃຫ້. ໂອ້ ຮ້ານ ເພິ່ນແນະນຳມາວ່າຮ້ານນີ້ແຊບທີ່ສຸດໃນນະຄອນພະນົມ. ຕອນນີ້ມັນຊິບໍ່ແຊບລະຕິ. ເອົ້າ ມັນເບິດເນາະ. ໂອ້ຍ ເກືອບບໍ່ໄດ້ກິນພີ່ນ້ອງເອີຍ. ຄັນມາຊ້າອີກໜ້ອຍໜຶ່ງນີ້ບໍ່ທັນແທ້ໆ. ໂອ້ ສົມຊື່ລືນາມ. ເບິດກຳນົດແລ້ວກໍຄືໝົດເລີຍເດີ. ແມ່ນ. ນະຄອນພະນົມເນາະ. ຊື່ຮ້ານເພິ່ນຈັ່ງໃດ? ເລີດໂອຊາ ເລີດໂອຊາ. ຢູ່ໃກ້ໆນີ້ເລີຍພີ່ນ້ອງ ຢູ່ໃກ້ໆ ອັນ ຢູ່ໃກ້ໆແຄມຂອງເລີຍ. ດຽວມາລອງຊິມເບິ່ງ. ໂອ້ ພິເສດບໍ່ນີ້? ອັນນີ້ພິເສດ ພິເສດ. ໂອ້ ພິເສດສອງ. ໂອ້ ເນື້ອໝູເປັນຕາແຊບແທ້. ຊີມເບິ່ງດູ ຮ້ານທີ່ແຊບ. ໄດ້ກິ່ນສະໝຸນໄພ. ແຊບແບບບໍ່ຕ້ອງປຸງກໍໄດ້. ບໍ່ຕ້ອງປຸງກໍແຊບ. ແຊບຫຼາຍ. ກິນເຂົ້າພີ່ນ້ອງ ມາເດີ ກິນເຂົ້ານຳກັນເດີ. ເອົາ ຊົມຜົນງານ. ໂຕ ສາມຖ້ວຍ ແຊບ. ບໍ່ຕ້ອງເວົ້າ ບໍ່ຕ້ອງພັນລະນາເລີຍພີ່ນ້ອງວ່າແຊບຫຼືບໍ່ແຊບ ຕ້ອງເບິ່ງທີ່ຜົນງານ. ຄືລູກຊີ້ນມັນແບບເດັ່ງໆ ເດັ່ງຄັກອີ່ຫຼີ. ລູກຊີ້ນແຊບຫຼາຍ. ແລ້ວກະເນື້ອທີ່ເພິ່ນຕຸນຫັ້ນນະ ເນື້ອທີ່ເພິ່ນຕຸນຫັ້ນມັນອ່ອນໆເນາະ ຄ້າຍໆກັບມັນຈະລະລາຍໃນປາກເລີຍນະ. ຄັກ ສະຫຼຸບລວມຄືແຊບ ແຊບຫຼາຍ. ຂອບພະຄຸນທາງຄຸນລຸງທາຕີເດີ ທີ່ແນະນຳຮ້ານແຊບໆ. ດຽວເບິ່ງກ່ອນວ່າຖືກລົດແລ້ວບໍ່. ຂອບຄຸນຫຼາຍໆທີ່ຫາແຕ່ຂອງດີໆແຊບໆມາໃຫ້ພວກເຮົາຮັບປະທານ. ຍັງຫຼາຍຮ້ານອີກເດ້ພີ່ນ້ອງເອີຍ ທີ່ຄຸນລຸງທາຕີເພິ່ນວ່າ ຍັງມີຫຼາຍໆບ່ອນທີ່ເປັນຮ້ານແຊບໆ ທີ່ມີຊື່ສຽງໂດ່ງດັງຢູ່ໃນນະຄອນພະນົມເນາະ. ອັນນີ້ດັງສຸດ. ບໍ່ຮູ້ບ່ອນໄປກິນແທ້. ກໍຕ້ອງອາໄສຄົນໃນພື້ນທີ່ແຫຼະ ຄືເພິ່ນໄປບ້ານເຮົາແຫຼະ ຮ້ານໃດແຊບໆແດ່ ເຮົາກໍແນະນຳໄປ. ແຕ່ຖ້າກິນເນື້ອຍ່າງ ນ້ຳจิ้ມອະລ່ອຍທີ່ສຸດ ນະຄອນພະນົມກໍຢູ່ທີ່ສອງ. ເຂົາຊື້ສູດມາເຮັດ. ເນື້ອຍ່າງນະຄືກັນໝົດ ແຕ່ວ່ານ້ຳຈິ້ມອະ ຄືກັນ ນ້ຳຈິ້ມ ແມ່ນໆ ແຊບບໍ່ແຊບ. ຖ້ານ້ຳຈິ້ມແຊບນີ້ກໍ ແມ່ນ ຕິດໂຕ ຍ້ອນບໍ່ມີຄົນເບິ່ງຣີສອດ ກໍເລີຍປິດຮ້ານ. ທີ່ຈິງຕົວຈັງຫວັດນະຄອນພະນົມນີ້ກໍບໍ່ກວ້າງເນາະ ບໍ່ໄດ້ໃຫຍ່ ບໍ່ໃຫຍ່ ແຕ່ວ່າ ແຕ່ວ່າມັນເປັນເມືອງ ຄັນຈະວ່າລະເປັນເມືອງປາຍທາງ ຜູ້ໃດມາກະມາເບິ່ງ ເຂດແຜ່ນດິນສະຫຍາມ ເຂດແຜ່ນດິນສະຫຍາມ ແຕ່ວ່າມັນວິວນີ້ງາມແຮງພີ່ນ້ອງ. ເທດສະການທີ່ສຳຄັນຂອງເພິ່ນກໍຄືງານໄຫຼເຮືອໄຟ ງານໄຫຼເຮືອໄຟນີ້ຮຽກວ່າໃຫຍ່ ໃຫຍ່ທີ່ສຸດແລ້ວເນາະ ໃຫຍ່ທີ່ສຸດແຫຼະໃນ ຄັ້ງແລກກໍຄືປີນີ້ເຂົາຈັດເປັນ ໄຫຼເຫຼືອໄຟໂລກ ຄັ້ງນີ້ ຄັ້ງແລກ ບໍ່ໄດ້ມາຊ້ຳ ແຕ່ກ່ອນເປັນເລື່ອງທຳມະດາ ໄຫຼເຫຼືອໄຟທຳມະດາ ອັນນີ້ເປັນເຫຼືອໄຟໂລກຄັ້ງແລກ. ມີການຈູດພຸຈູດຫຍັງອີກ ໂອ້ຍ ຄວາມງາມອະລັງການຂະໜາດ ແຕ່ວ່າບໍ່ໄດ້ມາຊ້ຳ ບໍ່ໄດ້ມາ. ມັນຊິວ່າຈັ່ງໃດ ມັນລຳບາກຕັ້ງແຕ່ຕອນອອກຈາກເຮືອນແລ້ວນະ ກໍເລີຍຂໍຢູ່ບ້ານກ່ອນ. ເພຍແດ່ ໄປງານຫຼາຍງານ. ອ້າຍເຫັນໂຕອອກງານບ່ອຍ. ເອົາ ບິກຊີມາອີກພີ່ນ້ອງ ກັບຫ້າງບິກຊີ. ມື້ນີ້ກະຜູ້ນຳທ່ຽວນະຄອນພະນົມເປັນໃຜບໍ່ໄດ້ ນອກຈາກຄຸນພີ່ທາຕີ. ເພິ່ນຍັງບໍ່ໄດ້ຂ້າມໄປຫາເຮົາຈັກບາດເດີ້ພີ່ນ້ອງເອີຍ ເຮົາມີແຕ່ຂ້າມຫາເພິ່ນ. ອີ່ຫຍັງ ເຈົ້າຊິໄປຊື້ຫຍັງ? ຮະ? ຊິໄປຊື້ຂະໜົມ? ໄປ ເລາະ ເລາະ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸດຂ້າງໜຶ່ງມັນແສນອອນຊອນ ສາວນາຮີໃຈອ້າຍສະທ້ອນ ງາມງອນຫຼົງຮັກຝາກໃຈ ອ້າຍຂໍໄດ້ບໍ່ ນວນລະອໍ ຫາບໄດ້ບໍ່ນາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງແດ່ເດີໜ້າມົນ ເຖິງອ້າຍ ນີ້ແຫຼະເນາະ ໄປຊື້ເຄື່ອງຊື້ຂອງ. ບາຍບາຍ ຂອບຄຸນຫຼາຍໆ ເຈີກັນນະນ້ອງ. ໂດຍ ໂດຍ ບາຍບາຍນະ. ໂດຍ. ໄປເຮົາ ບໍ່ເອົາຫຍັງໝົດແລ້ວເນາະ ບັດນີ້ເນາະ ພໍແລ້ວເນາະ ພໍແລ້ວ. ໃຫ້ຖືຊ່ວຍບໍ່? ກັບບ້ານ ຊື້ເຂົ້າຂອງຫຼາຍຢ່າງເລີຍ ເຂົ້າຕົ້ມຂະໜົມ. ຕາມມື້ນີ້ກໍມີແຕ່ຈ່າຍໄປ 2,000 ກວ່າ 2,300 ບາດ ລວມໆກັບຄ່າເຮືອຄ່າຫຍັງກໍຊິປະມານຢູ່ປະມານ 3,700 ປະມານນີ້ແຫຼະ 3,700 3,800 3,800 3,800 ມາລະລາຍ ລະລາຍຊັບຢູ່ປະເທດໄທ. ກໍຕ້ອງຂໍຂອບຄຸນທາງ FC ທາງຝັ່ງໄທນຳ ພີ່ນ້ອງທີ່ຕິດຕາມຮັບຊົມມາໂດຍດີເນາະ. ຂອບຄຸນຫຼາຍໆ ດຽວເຮົາໄປຫານ້ອງຈ້ອຍກັນ. ໂອ້ ສາວນາຮີ ງາມດີ ສຽງຫວານອິນອ່ອນ ໄດ້ຟັງຫົວໃຈເລື່ອນລອຍ ຫຼົງຄອຍ ກັບບ້ານ. ເມື່ອຍບໍ່? ກັບບ້ານຫາລູກໆເນາະ ແຕ່ວ່າເມືອນີ້ຍັງຊິໄປແວ່ສາວຈ້ອຍ ແມ່ນບໍ່? ຍັງເມືອແວ່ເອົາເງິນໃຫ້ສາວຈ້ອຍເນາະ. ເງິນຜົວເທີ ເງິນຜົວເພິ່ນຝາກມາໃຫ້ໄປກົດໃຫ້. ດຽວໄປແວ່ຊື້ຂອງກິນກ່ອນກັບເນາະ. ອັນນີ້ຢູ່ຕະຫຼາດຫຼັກ 2 ທ່າແຂກພີ່ນ້ອງ. ດຽວໄປເລາະເບິ່ງຕະຫຼາດວ່າມີອີ່ຫຍັງກິນແດ່ເນາະ. ມີຫຼາຍອັນຫຼາຍຢ່າງ ສ່ວນຫຼາຍກະບໍ່ສູ້ໄດ້ມາແວ່ດອກ ເພາະວ່າມັນບໍ່ຄ່ອຍທັນພີ່ນ້ອງ. ແປງ ຖົງເທົ່າໃດ? ສາລີບໍ? ສາລີເຂົ້າໜຽວມາໃໝ່ໆ. ໂອ້ຍ ເອົາຖົງໜຶ່ງ. ໂອ້ ວ່າເປັນແຮງລະເດີມື້ນີ້. ເປັນຄືເຈົ້າກໍໄດ້ ມີແຕ່ໄດ້ກໍໄດ້. ແມ່ນໃໝ່ນະ. ດຽວໄປເບິ່ງຊີ້ນໝູ. ເບິ່ງຊີ້ນໝູ ໂລເທົ່າໃດເກາະ? ໂລ 90. ຊິໄດ້ຊີ້ນມັນ. ໝູນ້ອຍແຊບໆ ໄປນະ. ເອົາໂລໜຶ່ງ. ອັນນີ້ນະ ງາມໆ ນະ. ໄດ້ 2 ໂລເທົ່າໃດ? 180,000 ແຖມໃຫ້ 2 ໂລບໍ? ເອົາຕັດເຄິ່ງອອກເດີ. ເຮັດຄົນລະຖົງບໍ? ບໍ່ຕິດຈະໄດ້ບໍ? ຕິດ. ຖົງລະໂລນະ. ຖົງລະໂລ. ພໍດີ 180,000 ເນາະ. ບໍ່ແມ່ນເງິນບໍ່ພໍຊັ້ນບໍ? ພໍຢູ່ເນາະ. ວ່າຊິມາຊື້ໂລດຽວ ມາພັດຢາກໄດ້ 2 ໂລ. ຕື່ມບໍ? ມັນບໍ່ຮອດຄັກ. ບໍ່ ກາຍໄດ໋. ກາຍບໍ? ຂອບໃຈເດີ. ເລີຍ ມັນບໍ່ໄດ້ຕັດ. ຊື້ໄປຕອນສາວຈ້ອຍໂລໜຶ່ງ. ລ້ຽງລູກເດີ ງາມໆ ເລີຍ. ກັບມາແຕ່ປະເທດໄທ ດຽວເອົາຂອງມາຕ້ອນ ຂອງມາຕ້ອນສາວຈ້ອຍ. ສາມີເພິ່ນບໍ່ຢູ່ ຄອບຄົວເຮົາກໍມາດູແລເພິ່ນຈັກເລັກຈັກນ້ອຍ. ຈັກໜ້ອຍເພິ່ນຊິຄິດຫຼາຍນະ ຈັກໜ້ອຍເພິ່ນຊິຄິດຮອດຜົວເພິ່ນຫຼາຍ. ຄັນເຮົາບໍ່ມາເພິ່ນກໍຢູ່ຄົນດຽວ ມັນກໍຊິວັງເວງ. ວັງເວງ ເຫງົາ. ວັງເວງ ຕ້ອງໃຊ້ຄຳວ່າວັງເວງ. ມາແລ້ວບໍ່ ແຕ່ກ່ຽວເຂົ້າ? ມື້ນີ້ໄຄແດ່ ມາຮອດແຕ່ເວັນເນາະ. ແຕ່ເພື່ອມື້ເຮົາເມືອເຮືອນ ຄ່ຳຄືເກົ່າ ຄ່ຳຄືເກົ່າ. ໄດ້ອີ່ຫຍັງມາຕ້ອນເພິ່ນ? ຊີ້ນໝູໃຫ້ເພິ່ນໄປກິນ ກ່ຽວເຂົ້າ. ກິນບໍ່ກ່ຽວເຂົ້າກໍໄດ້ຕິ. ອັນນີ້ໃຫ້ພໍ່ເຖົ້າ ໃຫ້ພໍ່ເຖົ້າໄປ. ພໍ່ເຖົ້າຢູ່ເຮືອນຢູ່ບໍ່? ບໍ່ເຫັນເລີຍ. ໄປ ດຽວມາຫາ ຢູ່ເຮືອນຢູ່ບໍ່? ສາວຈ້ອຍ ອັດແດ່ເດີ. ຈຸກກະເພາະພີ່ນ້ອງ ຈຸກສຽບແໜ້ນ ຫາຍໃຈແບບຊີ້ແລ້ວມັນຟືດ ຫາຍໃຈຟືດນະ. ມາ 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 ຊື້ຫຍັງ? ຮະ? ບໍ່ ຫາກຮູ້ເດ້ ຄັນວ່າເອົາໂຕໃດມາລ້ຽງກໍຮູ້ເຮົາເບິດເດ້. ຢູ່ຢູ່ບໍ່? ສາວຈ້ອຍ ສາວຈ້ອຍເອີຍ ໃຫ້ແຕ່ໂຕແມວໂຕໝາມາຕ້ອນຮັບ. ນີ້ ແມວນ້ອຍໆນີ້ ຊົງໂທນີ້ມັກເທົ່າໃດ ແພງເທົ່າໃດພີ່ນ້ອງ. ໂທນີ້ນີ້ມັກແພງແມວນະ. ແມ່ນ ບໍ່ທັນມາຊ້ຳຕິ. ແມວ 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 ເອົາ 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 ມາຈັບກອງຂ້ອຍອີກບາດນີ້. ເອົາ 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 ເຮັດຫຍັງບາດນີ້? ເອົາ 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 ໂອ້ ນ້ອຍໆນີ້ກໍໄດ້ ຢູ່ຢູ່ບໍ່ເຮີ້ຍ? ໜ້າຈະອາບນ້ຳ. ໂອ້ ໂຕນີ້ງາມເຮີ້ຍ. ໃສ? ນີ້ ແມວຫຼາຍແທ້ ແມວນ້ອຍໆນີ້ ຫາກໍເກີດລູກໄດ້ເດ້ ໂຕນີ້ງາມ. ໂຕນັ້ນຂ້ອຍ ໂຕຂ້ອຍຈັບຫັ້ນ ເບິ່ງ ເອົາເນາະ ມີຈັກໂຕ? ສອງຕົວ. ເອົາ ມື້ອ້າງ ຖ່າຍຄລິບມື້ອ້າງທຸງໄຊໂທນີ້ ກອດກັນ ແປງກັນ. ໂອ້ ເລັບ ມັນຂູດ ເລັບຍາວ. ອ້າວ ເຈົ້າມາແທ້ ແມວຊິກິນຊີ້ນ. ຢ່າມາ ເອີຍ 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 ມຶງຢ່າລັກ ນີ້ ຢ່າອອກໄປ ຢ່າມາລັກ. ເຈົ້າກັບມາແຕ່ນາເນາະ. ສ່ຳນີ້ລະ ພໍດີກັບມາແຕ່ໄຮ່ແຕ່ນາ. ຖ້ານ້ອງຈ້ອຍເອົາຂອງຝາກຂອງຕ້ອນໃຫ້ເພິ່ນຈັກໜ້ອຍໜຶ່ງ. ໂອ້ ຄັກແທ້ ຄິດຮອດບໍ່? ຄິດຮອດຕອນບ່າວຕ້ອມຢູ່ບໍ່? ວ້າຍ ບັນເລງເພງແລ້ວ ສ່ຳນີ້ນະ ສ່ຳນີ້ລະແມ່ນເພິ່ນເຮັດນັ້ນເຮັດນີ້ ປອກໆແປກໆ. FC ເຄີຍຖາມບ່າວຕຽງຄຳວ່າ ບ່າວຕຽງຂາດຄູ່ຫູແລ້ວຄືຊິເຫງົາແລ້ວເນາະ. ມັນກໍເປັນເລື່ອງທຳມະດາແລ້ວເນາະພີ່ນ້ອງ ເພາະວ່າປົກກະຕິນີ້ ຖ້າບ່າວຕ້ອມຢູ່ຫາ ບຸລະຊວນກັນໄປຫັ້ນໄປນີ້ຢູ່ຕະຫຼອດໄດ໋. ໄປເບິ່ງພາບບັນຍາກາດຍາມແລງຢູ່ໜ້າເຮືອນນ້ອງຈ້ອຍເນາະ ກໍຊິມີເຂົາເຈົ້າກັບມາແຕ່ໄຮ່ແຕ່ນານີ້ ເຫັນບໍ່? ໂອ້ ບັນຍາກາດ ພາບຍາມແລງສວຍງາມຂະໜາດ ເຫັນບໍ່ພີ່ນ້ອງ? ລົດໄຖເພິ່ນກັບມາ ໂອ້ ຄັກຫຼາຍ ຄັກຫຼາຍ ໂອ້ຍ ສະອອນພີ່ນ້ອງເອີຍ. ຄືໜ້າເຮືອນນ້ອງຈ້ອຍນີ້ ມັນເປັນຈຸດທີ່ວ່າ ສູນລວມວິຖີຊີວິດຂອງຊາວບ້ານນາດີກໍວ່າໄດ້ ເພາະວ່າຕອນເຊົ້າກໍຊິເຫັນຊາວບ້ານນີ້ທ່ຽວໄປນາເນາະ. ຄ່ຳມາກໍຈະເຫັນເຂົາທ່ຽວກັບມາແຕ່ນາ ແລ້ວກໍຈະເຫັນຕອນໄປຫາຢູ່ຫາກິນອີກຫັ້ນນະ. ໂອ້ ຖືວ່າເປັນຈຸດສູນລວມເລີຍແຫຼະ ຢູ່ຈຸດນີ້ເປັນຈຸດໂລເຄຊັນທີ່ດີທີ່ສຸດແຫຼະ. ບ່າວຕຽງວ່າ ຖ້າວ່າມີຈຸດນັ່ງຈຸດຫຼິ້ນຈຸດຫຍັງຢູ່ນີ້ນີ້ ໂອ້ຍ ຊົມພາບວິຖີຊີວິດໃຫ້ແຂກຄົນມານີ້ຄັກເລີຍ. ດຽວເຮົາລໍນ້ອງຈ້ອຍໜ້ອຍໜຶ່ງ. ຈ໊າເອ ສະບາຍດີ. ໜາວແຮງ. ຫາກັນແລ້ວວຽກຫວາ? ແມ່ນ ອາບນ້ຳ. ເອົານີ້ມາຕ້ອນກ່ອນ ເອົາຂອງຕ້ອນກ່ອນ. ເພິ່ນຢູ່ເຮືອນຕິບໍ? ອ້າຍວ່າຊິຍ່າງເຂົ້າພຸ້ນຢູ່. ແລ້ວຊິເອົາໃຫ້ ດຽວອັນນີ້ ຕ້ອນນ້ອງຈ້ອຍອັນນີ້ເດີ. ແໝ ຊີ້ນໝູ ຂອງຝາກຂອງຕ້ອນນີ້ ເອົາໄວ້ກິນເຖາະ. ຄ່ຳມາເອົາເງິນໃຫ້ ຄ່ຳມາເອົາ ອີຫຍັງເກາະ ຄ່ຳມາເອົາເງິນໃຫ້ ບັດຂາກັບ ເອົາຊີ້ນໝູໃຫ້ ເບິດເທົ່ານີ້ລະ ບັດນີ້ບໍ່ມີຫຍັງຊິໃຫ້ລະ ຜູ້ດຽວກຸ້ມເບິ່ງຢູ່ດອກ ຍັງຜູ້ເຖົ້ານີ້. ຂອບໃຈຫຼາຍໆເດີ ຂອງຝາກຂອງຕ້ອນ ແລ້ວກະເງິນ ພີ່ນ້ອງເອີຍ ໂອ້ ແບບ ຈົບແທ້ຫວາ ມີອ້າຍຈົບໄປຊິ ມີຈັກ 10 ຄົນນີ້ເນາະ. ແມ່ນ ແຕ່ສາວຈ້ອຍຫັ້ນບໍ່ມີຫຍັງໃຫ້ເພິ່ນ ພີ່ນ້ອງເອີຍ ຄືຊີ້ແຫຼະ ມາແບບບາງຄັ້ງນີ້ບໍ່ໄດ້ກິນເຂົ້າຊ້ຳ ພີ່ນ້ອງ. ຕັ້ງບໍ່ກິນດອກ ບໍ່ໄດ້ກິນເຂົ້າເຮືອນສາວຈ້ອຍ ເພາະວ່າຄືດຽວນີ້ບໍ່ທັນໄດ້ໜຶ້ງເຂົ້າເທື່ອ ກໍຫາກໍມາແຕ່ກ່ຽວເຂົ້າ. ໂອ້ ເກີບນີ້ກໍຂາດບໍ່ລະ ຂາດແລ້ວເດ້ ຄືນອອກແລ້ວ ຂາດເນາະ ເດ້ ນີ້ ຂໍອະນຸຍາດເດີ ຮຽບຮ້ອຍ ວ້າ ເປັນໄດ້ໄປຊ່ອຍເພິ່ນມື້ນີ້ ຈັກມື້ລະໄປຊ່ອຍເພິ່ນ? ມື້ວານນີ້ແຫຼະໄປຮັບຈ້າງກ່ຽວເຂົ້າເອົາເງິນເນາະ ແຕ່ວ່າມື້ນີ້ຫັ້ນໄປເອົາເຂົ້າປູກ ແຕ່ວ່າມື້ອື່ນຫັ້ນກໍວ່າຊິໄປກ່ຽວຮັບຈ້າງອີກ ແຕ່ວ່າໄປເຈົ້າໜຶ່ງອີກຫັ້ນນາ ແຕ່ວ່າເຈົ້ານີ້ຫັ້ນສອງມື້ລະ. ມີບໍ່ມື້ລະ 250,000 ຊິມາຮັບຈ້າງນີ້? ບໍ່ມີ. ໂອ້ຍ ແລ້ວນະ ມີແຕ່ 150,000. ໂອ້ ບໍ່ໄດ້ມາດຕະຖານເຮົາຊັ້ນນະ ເຮົາກ່ຽວໄວໄດ໋. ເຫັນແຕ່ໂຕໝາໂຕແມວເພິ່ນກໍດຽວໄປຊິໄດ໋. ໄປພຸ້ນ ແມ່ນບໍ່ຕ້ອງໂທໄດ້ຫວາ ໂທໄດ້ຢູ່ບໍ່? ບໍ່ຮູ້ເລີຍ. ອ້າວ ໃຊ້ໂທລະສັບອື່ນ. ເອົາ ພີ່ນ້ອງ ກະດຽວມື້ນີ້ກະມາຝາກມາຕ້ອນນ້ອງຈ້ອຍ ພໍຫອມປາກຫອມຄໍໃຫ້ພີ່ນ້ອງໄດ້ເບິ່ງຄລິບຂອງພວກເຮົາເນາະ. ເພິ່ນກະລະດູນີ້ກະເປັນລະດູເກັບກ່ຽວເນາະນ້ອງເນາະ. ແມ່ນ. ລະດູເກັບກ່ຽວກະຊິວຸ້ນແຕ່ກັບວຽກນາຢ່າງດຽວເລີຍ. ຕອນດຳກໍວຸ້ນແຕ່ກັບວຽກໄຖວຽກດຳ. ຕອນນັ້ນອ້າຍໂທໄປຫາເພິ່ນນະ ພໍດີເພິ່ນພວກຕື່ນເນາະ ຫາຕື່ນນອນ. ໂອ້ຍ ໂທບໍ່ໄດ້. ສົງໄສເຂົານອນ. ເພິ່ນຢູ່ປະເທດ ໃດ ເພິ່ນຈັ່ງ ໄປຮອດປະເທດຫຍັງ ປ່ຽນກະ ອີຫຍັງເກາະ ເມື່ອວານນີ້ວ່າຢູ່ ກຳລັງຊິອອກຈາກຟີລິບປິນບໍ ອີຫຍັງເກາະ ຟີລິບປິນ. ແລ້ວຊິໄປຮົງກົງບໍ ບໍ່ຄ່ອຍໄດ້ລົມໂທລະສັບນຳ ທຸກມື້ນີ້ກໍແບບໂທສະເພາະກາງຄືນ. ແມ່ນ. ອີກຢ່າງເນັດເພິ່ນ ຄັນວ່າໃຊ້ເນັດຫຼາຍກໍເປືອງຫຼາຍ ເພາະວ່າມັນຊື້ດາຕ້າ. ມີແຕ່ສົ່ງຂໍ້ຄວາມໄປໄວ້ວ່າ ຄິດຮອດເດີ ພັກຜ່ອນຫຼາຍໆ ກິນເຂົ້າຫຼາຍໆ ປະມານນັ້ນ. ເອົາ ພີ່ນ້ອງ ດຽວບ່າວຕຽງຄຳກໍຊິຈົບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍ. ຕົ້ນລາຍການກໍຈະລົມກັບຜົວ ປາຍລາຍການກໍລົມກັບເມຍເນາະ. ທຸກສິ່ງທຸກຢ່າງມັນກໍບໍ່ເຖິງຂັ້ນກັບວ່າຕ້ອງໂທຕະຫຼອດດອກ ເພາະວ່າໜ້າວຽກຂອງແຕ່ລະຄົນມັນກໍແຕກຕ່າງກັນ. ເພາະວ່າເວົ້າເລື່ອງຈິດໃຈຄົນເຮົາ ຖ້າວ່າຍັງຮັກຍັງແພງກັນ ເຖິງຊິໂທຫຼືບໍ່ໂທກໍຄືເກົ່າຫັ້ນແຫຼະ. ຖ້າວ່າຄວາມຮັກຂອງຄົນເຮົານະ ມັນຈືດມັນຈາງແລ້ວ ໂທຊຸມື້ກໍເປັນການລຳຄານ. ຖ້າວ່າຄົນເຮົາມັນຮັກມັນແພງກັນ ຮູ້ວ່າໜ້າວຽກຂອງໃຜເປັນອັນໃດ ແລ້ວກໍເຮັດໜ້າທີ່ຂອງຕົວເອງໃຫ້ມັນດີທີ່ສຸດແລ້ວກໍແລ້ວ. ຄືນ້ອງຈ້ອຍຢູ່ພີ້ກະຮູ້ຢູ່ແລ້ວວ່າວຽກມີຫຍັງແດ່ເນາະ. ກະ ໂດຍ ລະດູນີ້ກະແມ່ນລະດູເກັບກ່ຽວ ກະກ່ຽວເຂົ້າ ເກັບມ້ຽນເຂົ້າ. ບ່າວຕ້ອມຢູ່ເພິ່ນກະຊິຮູ້. ວັນນີ້ບ່າວຕ້ອມເພິ່ນໄປພຸ້ນແຮງແຕ່ວ່າ ນອກຈາກພັກວຽກແລ້ວກະມີຫຍັງນອກຈາກຫາບ່ອນນອນ ເພາະວ່າເຂົາເຈົ້າຊິບໍ່ໄດ້ວ່າມີກາງຄືນນອນກາງເວັນເຮັດວຽກເນາະ. ບາງເທື່ອເຂົາເຈົ້າປ່ຽນກັນ ເຂົາເຈົ້າປ່ຽນກະກັນ ກະຮູ້ໆນຳກັນຢູ່ພີ່ນ້ອງເອີຍ. ກະເອົາໄວ້ອົດໃຈລໍ ມື້ໃດທີ່ເພິ່ນກັບມາ ດຽວພວກເຮົາກະຊິອາດຈະເດີນທາງ ອາດຈະລໍຢູ່ໃສ ກະລໍຕິດຕາມເບິ່ງພີ່ນ້ອງ. ໄວ້ໂອກາດໜ້າ ຖ້າມີໂອກາດ ດຽວຊິຫາອີ່ຫຍັງເນາະໄປກິນຢູ່ບ່ອນມັນມີອັນບັນຍາກາດແດ່ຈັກໜ່ອຍ. ພີ່ນ້ອງກະບໍ່ໄດ້ດື່ມດ່ຳກັບບັນຍາກາດຂອງພວກເຮົາດົນເຕີບແລ້ວໄດ໋. ໜອງດົງກະບໍ່ໄດ້ໄປເລີຍ ປີນີ້ບໍ່ໄດ້ໄປເລີຍ. ດຳກະບໍ່ໄດ້ໄປເນາະ. ໂດຍ. ປີນີ້ຫາ ບັດເກັບກ່ຽວປີກ່ອນນະ ຍັງໄດ້ໄປກ່ຽວເດ້. ປີກ່ອນຍັງໄດ້ໄປກ່ຽວເຂົ້າໜອງດົງ ແລ້ວກະໄປເອົາໝາກຫຸ່ງບໍ່ຕອນນັ້ນ? ແມ່ນ. ເອົາໝາກຫຸ່ງ. ປີນີ້ມັນກໍຍັງເປັນຢູ່ເດ້ເນາະ? ເປັນຢູ່. ເອົາ ດຽວພວກເຮົາໄປກ່ອນພີ່ນ້ອງ. ເອົາໄວ້ສ່ຳນີ້ກ່ອນເດີ ພໍຫອມປາກຫອມຄໍ. ໄວ້ໂອກາດໜ້າພໍ້ກັນ. ສະບາຍດີ.